ເຈາະລູກໜັງມີເຂົ້າບານເຕະທີເດັດສາມຄູ່ ປະຈຳວັນພະຫັດທີ 16 ເດືອນ 4 ປີ 2026. ເຮົາມາເລີ່ມກັນຄູ່ທີໜຶ່ງໃນສຶກຢູໂຣປາລີກຮອບແປດທີມສຸດທ້າຍນັດທີສອງ ເຕະໃນເວລາ 2 ໂມງ 00 ຂອງຄືນນີ້. ການພົບກັນລະຫວ່າງແອັດຕັນວິນລາ ທີມຈາກພຣີເມຍລີກ ຈະເປີດບ້ານຕ້ອນຮັບການມາເຢືອນຂອງໂບໂລນຍາ ທີມຈາກເຊເຣຍອາອີຕາລີ. ຜົນການແຂ່ງຂັນໃນນັດແລກເປັນວິນລາທີ່ສາມາດບຸກໄປເອົາຊະນະໂບໂລນຍາມາດ້ວຍສະກໍ 3 ປະຕູຕໍ່ 1. ວິນລາພວກເຂົາມີຟອມການຫຼິ້ນຊ່ວງຫຼັງທີ່ດູດີໃຊ້ໄດ້, ການຫຼິ້ນໃນບ້ານຂອງພວກເຂົາຖືວ່າໄດ້ປຽບພໍສົມຄວນໃນເກມນີ້, ໂດຍສະເພາະຜົນການແຂ່ງຂັນໃນນັດແລກເຮັດໃຫ້ພວກເຂົາຫຼິ້ນໄດ້ງ່າຍຂຶ້ນ. ສ່ວນໂບໂລນຍາທີມເຢືອນ ຟອມໃນຊ່ວງຫຼັງຍັງຂຶ້ນໆລົງໆ, ມີຊະນະແພ້ສະຫຼັບກັນ. ພວກເຂົາມີບັນຫາໃນເລື່ອງການຫຼິ້ນເກມຮັບ, ໂດຍສະເພາະເກມນອກບ້ານທີ່ຍັງຄົງມີບັນຫາໃນຊ່ວງຫຼັງ. ເກມນີ້ເບິ່ງຈາກພາບລວມ ແອັດຕັນວິນລາພວກເຂົາດູດີກວ່າໃນທຸກດ້ານ ແລະ ໜ້າຈະປິດເກມໄປໄດ້ແບບບໍ່ຍາກ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ແອັດຕັນວິນລາຈະເປີດບ້ານເອົາຊະນະໂບໂລນຍາໄປດ້ວຍສະກໍ 2 ປະຕູຕໍ່ 1. ມາຕໍ່ຄູ່ທີສອງຢູ່ທີ່ລາຍການດຽວກັນ ເຕະໃນເວລາ 2 ໂມງ 00 ຂອງຄືນນີ້. ການພົບກັນລະຫວ່າງນອດຕິງແຮມຟອເຣສ ທີມຈາກພຣີເມຍລີກ ຈະເປີດບ້ານຕ້ອນຮັບການມາເຢືອນຂອງປໍໂຕ ທີມຈາກລີກໂປຣຕຸເກດ. ຜົນການແຂ່ງຂັນໃນນັດແລກຈົບລົງດ້ວຍຜົນສະເໝີໄປດ້ວຍສະກໍ 1 ປະຕູຕໍ່ 1 ທີ່ບ້ານປໍໂຕ. ນອດຕິງແຮມຟອເຣສພວກເຂົາມີຟອມການຫຼິ້ນຊ່ວງຫຼັງທີ່ຍັງບໍ່ຄ່ອຍນິ່ງເທົ່າໃດ, ໂດຍຈະໜັກໄປທາງສະເໝີ. ເກມບຸກຂອງພວກເຂົາຍັງຄົງພໍມີທີເດັດ, ແຕ່ພາບລວມຂອງທີມຍັງຄົງຂາດຄວາມສະໝ່ຳສະເໝີ. ສ່ວນປໍໂຕທີມເຢືອນມີຟອມໂດຍລວມຖືວ່າດູດີກວ່າເລັກນ້ອຍ, ເກມບຸກຂອງພວກເຂົາມີຄວາມສຽບຄົມກວ່າ ແລະ ມີປະສົບການໃນເວທີຢູໂຣບທີ່ສູງ. ພາບລວມເກມນີ້ໜ້າຈະອອກມາແບບສູສີ, ບໍ່ເປີດແລກກັນໜັກ. ຟອເຣສພວກເຂົາຈະໄດ້ປຽບໃນເລື່ອງການຫຼິ້ນໃນບ້ານ, ແຕ່ປໍໂຕພວກເຂົາມີຄວາມເກົ່າເກມຫຼາຍກວ່າ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ປໍໂຕຈະບຸກມາເຊືອນເອົາຊະນະຟອເຣສໄປດ້ວຍສະກໍ 2 ປະຕູຕໍ່ 1. ມາກັນຕໍ່ທີ່ຄູ່ທີສາມ ຍັງຢູ່ທີ່ສຶກຢູໂຣປາລີກ ເຕະໃນເວລາ 2 ໂມງ 00 ຂອງຄືນນີ້. ການພົບກັນລະຫວ່າງເຣອັລເບຕິສ ທີມຈາກລາລີກາສະເປນ ຈະເປີດບ້ານຕ້ອນຮັບການມາເຢືອນຂອງສະປອດຕິງບາກາ ທີມຈາກລີກໂປຣຕຸເກດ. ຜົນການແຂ່ງຂັນໃນນັດແລກຈົບລົງດ້ວຍຜົນສະກໍ 1 ປະຕູຕໍ່ 1 ທີ່ບ້ານສະປອດຕິງບາກາ. ເຣອັລເບຕິສພວກເຂົາມີຟອມການຫຼິ້ນໃນຊ່ວງຫຼັງທີ່ຍັງຄົງແກ່ງ, ມີແພ້ ແລະ ຈະໜັກໄປທາງສະເໝີ. ພວກເຂົາເປັນທີມທີ່ສ້າງສັນໂອກາດໃນການຍິງປະຕູໄດ້ດີ, ແຕ່ຍັງຄົງຂາດຄວາມສຽບຄົມໃນການຈົບສະກໍ. ສ່ວນບາກາຟອມໂດຍລວມຖືວ່າດູດີກວ່າເລັກນ້ອຍ, ເກມບຸກຂອງທີມມີຄວາມຈັດຈ້ານ, ຍິງປະຕູໄດ້ສະໝ່ຳສະເໝີ, ແຕ່ບັນຫາຂອງທີມຄືເກມນອກບ້ານ ແລະ ເກມຮັບຍັງຄົງມີຫຼຸດໃຫ້ເຫັນ. ພາບລວມເກມນີ້ຄ່ອນຂ້າງສູສີ, ມີໂອກາດທີ່ຈະຍິງກັນຈາກທັງສອງຝ່າຍ. ເຣອັລເບຕິສພວກເຂົາໄດ້ປຽບໃນເລື່ອງການຫຼິ້ນໃນບ້ານ, ແຕ່ບາກາພວກເຂົາມີເກມບຸກທີ່ຖືວ່າຄົມກວ່າເລັກນ້ອຍ. ມີໂອກາດຄ່ອນຂ້າງສູງທີ່ຈະຈົບລົງດ້ວຍຜົນສະເໝີ ແລະ ຢື້ຍາວໄປເຖິງຊ່ວງຕໍ່ເວລາພິເສດ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ເຣອັລເບຕິສຈະເປີດບ້ານສະເໝີກັບບາກາໄປດ້ວຍສະກໍ 2 ປະຕູຕໍ່ 2. ສຸດທ້າຍນີ້ ຖ້າທຸກຄົນສົນໃຈແນວທາງດີໆແບບນີ້, ຢ່າລືມກົດໄລ້, ກົດແຊອອກໄປເພື່ອເປັນແນວທາງເພີ່ມເຕີມ ແລະ ໃຜສົນໃຈຢາກລົງທຶນ ສາມາດກົດລິ້ງຜ່ານໜ້າຊ່ອງໄດ້ເລີຍເດີ້.